ສີແດງພີ່ນ້ອງເອີຍ. ຕັບຫວານ ຕັບຫວານ ໂອ້ ພີ່ນ້ອງ ສົດໆເລີຍ. ແລ້ວໆນີ້ 200,000 ຄູ່ລະ 200,000 200,000 400,000. ເບິ່ງ ໄຂ່ຈາມ. ເອົ້າ ເຮັດຫຍັງດຽວນີ້? ເບິ່ງ ຈັບເບິ່ງດູ. ໄຂ່ຈາມ ໄປໄຂ່ຈາມ. ໃຜໃຈດີກໍມາອຸດໜູນຊ່ອຍເດີ. ເຈົ້າຂາຍໄມ້ເທົ່າໃດນີ້? ໄມ້ 10,000 ກີບ. ໄມ້ 10,000 ກີບ. ບໍ່ແພງ ບໍ່ແພງ. ເຂົາເອົາສີ່ໄມ້ເທົ່າໃດ? ສີ່ໄມ້ນີ້ ສີ່ໄມ້ 20,000. ໂອ້ ຈັ່ງໃດ ຜູ້ບ່າວກັບຜູ້ສາວຄືແຍກກັນກິນນີ້? ສະບາຍດີບໍ່ດຸມ? ສະບາຍດີຕອນເຊົ້າ. ອ້າວ ໃຄແຕ່ຖືເກີບ. ປ້າ ແບບຜູ້ບ່າວກັບຜູ້ສາວນີ້ກິນແບບບໍ່ໄດ້ກິນນຳກັນໄດ໋ນີ້ນະ. ຜິດກັນແລ້ວບໍ່ກັບນ້ອງພາຍນະ? ສົງໄສໄປຄົນລະທາງແລ້ວສອງຄົນນີ້. ເບິ່ງຜູ້ສາວກັບພີ້ ມາກິນຢູ່ພີ້. ເປັນຈັ່ງໃດເຂົ້າປຸ້ນ ແຊບບໍ່? ແຊບຢູ່. ແຊບບໍ່? ຜ່ານບໍ່? ຜ່ານ ຜ່ານ ຜ່ານ. ຄິດວ່າບໍ່ຜ່ານ ບອກຄວາມຈິງເລີຍໄດ໋. ອີ່ຫຼີ ແຊບອີ່ຫຼີ. ເຊົາຕິ. ມີແຕ່ໝູ່ຄູ່ແຫຼະມານີ້. ເມົາແລ້ວໄປຫາຖ່າຍຮູບຖ່າຍຫາ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ມື້ນີ້ກໍເປັນມື້ງາມຍາມດີອີກມື້ໜຶ່ງ ກໍຄືບ້ານເຮົາມີພິທີເຮັດຮີດກິນເຂົ້າໃໝ່ ກໍຄືງານກິນແຈະ. ທຸກໆປີຈະເຮັດລະຫວ່າງເດືອນ 9. ມື້ນີ້ທາງອ້າຍເພິ່ນ ອ້າຍພໍ່ຂອງບ່າວບຸນ ພໍ່ຂອງຈັນມານີ້ ເພິ່ນຂ້າງົວຂາຍຜູ້ລະ 200,000 ແລະທາງບ່າວຮຽງກະພາກັນຊື້ຄວາຍລວມ ລາຄາ 11 ລ້ານ ແຕ່ບ່າວຮຽງບໍ່ໄດ້ເຫັນ ເພາະວ່າມື້ວານນີ້ກໍບໍ່ໄດ້ຢູ່. ຕອນນີ້ກໍກຳລັງກະກຽມທາງນີ້ ພໍດີບ່າວຮຽງກໍຕື່ນແຕ່ 4 ໂມງ ພາກັນຄົວໄກ່ກັບສາວມອນ ແກງໄກ່ໃສ່ຊານກັບຫວາຍ ເພາະເຮັດກິນໃຫ້ແມ່ຂອງສາວມອນ ແລະກໍປ້າຂອງສາວມອນ ກໍຄືແມ່ເຖົ້າຫັ້ນແຫຼະພີ່ນ້ອງ. ມາເບິ່ງທາງນີ້ເຂົາເຈົ້າຄົວງົວ ໃນເດີ ໃນເດີ. ໂຕບັກໃຫຍ່ເລີຍ ໂຕ 5 ລ້ານ 5. ບ່າວຮຽງກໍບໍ່ຖ່າຍໄກ ເພາະວ່າມັນຜິດກົດ. ນ້ຳໝອກຍັງຕົກຢູ່ຕອນນີ້ ຍັງເຊົາຢູ່. ສີແດງພີ່ນ້ອງເອີຍ. ໂອ້ ນັ່ງຄັກໆເລີຍພີ່ນ້ອງນີ້ ນັ່ງອ່ອນໆນີ້. ປໍ ກິນເຂົ້າປຸ້ນແຕ່ເຊົ້າແທ້. ສະບາຍດີນ້ອງພາຍ. ສະບາຍດີ. ມາກິນເຂົ້າປຸ້ນນຳກັນເດີ. ມາກິນເຂົ້າປຸ້ນນຳກັນເດີອ້າຍ. ລະວັງ ລະວັງເຮຍ. ອັນນີ້ເຂົ້າໃໝ່ພີ່ນ້ອງ ເຂົ້າເມົາ. ອໍ ຮ້ອນ. ຕົວເຂົ້າເມົາ ໂຮມ ໂຮມເຂົ້າໃໝ່. ທາງນີ້ແກງໄກ່ໃສ່ຊານ ໃສ່ຫວາຍ. ຂໍຂອບຄຸນ ເປັນຫຍັງລະ? ສະບາຍດີ. ປາດ ນຳເຂົ້າປຸ້ນ ສ່ຳກັບງານດອງ. ຜູກແຂນນ້ອຍ ຜູກແຂນນ້ອຍ ຜູກແຂນຮັບໄພບໍ່? ຮັບໄພ ຮັບໄພແລ້ວຮັບແມ່ເຖົ້າ ຮັບໄພມາຫຼາຍເທື່ອແລ້ວ. ປິ່ນໜ້າ ປິ່ນໜ້າ ປິ່ນຫຼັງ ປິ່ນໜ້າແຈກເດີ. ໂອ້ ປາກິນແຕ່ເຊົ້າ ແລ້ວ ແລ້ວ ຈັກໜ້ອຍບໍ່ໄດ້ກິນແລ້ວຊີ້ນງົວນີ້. ທ່ານກິນເຂົ້າປຸ້ນ ອີ່ມເຂົ້າປຸ້ນແລ້ວຈັກໜ້ອຍນີ້. ມື້ນີ້ເອື້ອຍເພິ່ນມາແຕ່ເຊົ້າຄືກັນ ມາກັບອ້າຍເຂີຍ ແລ້ວກໍມາກັບຫຼານໆລູກເພິ່ນ ເພິ່ນມາລ້າງຖ້ວຍຊ່ອຍ ແຕ່ລະປີກໍເພິ່ນລະມາຊ່ອຍ. ສະບາຍດີເອື້ອຍ. ສະບາຍດີ. ເອື້ອຍນ້ອຍ ນ້ອຍກວ່ານ້ອງ ບາດນີ້ນ້ອງໃຫຍ່ກວ່າ. ສ່ວນຫຼາຍເຂົາເວົ້າວ່າບ່າວຮຽງເປັນອ້າຍ ລາວເປັນນ້ອງ. ທີ່ຈິງກໍຕິດກັນນັ້ນແຫຼະ ເພິ່ນ ແລ້ວກໍບ່າວຮຽງ ຈຶ່ງບ່າວເດືອນ ບ່າວດາວ. ອັນນີ້ຂະໜາດມື້ເລີ່ມມື້ວານນີ້ ແຕ່ຖ້ວຍຍັງຫຼາຍສ່ຳນີ້. ທາງນັ້ນກະພຸ້ນແຫຼະ ເຮືອນອ້າຍກຳລັງຄົວງົວ ບ່າວຮຽງກະເອົາ 200,000 ເອົາເພີ່ມອີກ ຊີ້ນງົວ 200,000 ຊີ້ນຄວາຍລ້ານໜຶ່ງ ເປັນລ້ານສອງ ແລ້ວກໍອ້າຍເຂີຍກັບນ້ອງເຂີຍໄປເຮັດ ເຮັດຊ່ອຍອ້າຍນະ. ບໍ່ຮຽງກໍຈັດການວຽກຢູ່ບ້ານ ຊັກເຄື່ອງແຕ່ມື້ວານນີ້ຍັງບໍ່ທັນໄດ້ຕາກນີ້ ຄວາມແບບວຽກຫຼາຍນະ. ແລ້ວກໍລົງຄລິບບໍ່ໄດ້ພີ່ນ້ອງເອີຍ ຊ້າແຮງອີ່ຫຼີ ແຕ່ສີ່ມື້ແຫຼະ ສີ່ມື້ຫ້າມື້ແລ້ວບໍ່ໄດ້ລົງຄລິບ. ຈັ່ງໃດຜູ້ບ່າວກັບຜູ້ສາວຄືແຍກກັນກິນນີ້? ສະບາຍດີບໍ່ດຸມ. ສະບາຍດີຕອນເຊົ້າ. ອ້າວ ອຸ້ຍ ໃຄແຕ່ຖືກເກີບ. ປ້າ ແບບຜູ້ບ່າວກັບຜູ້ສາວນີ້ກິນແບບບໍ່ໄດ້ກິນນຳກັນໄດ໋ນີ້ນະ ຜິດກັນແລ້ວບໍ່ກັບນ້ອງພາຍນະ? ສົງໄສໄປຄົນລະທາງເດ້ສອງຄົນນີ້. ເບິ່ງຜູ້ສາວກັບພີ້ ມາກິນຢູ່ພີ້ ຜູ້ບ່າວພີ້. ໂອ້ ແຍກກັນກິນເລີຍສອງຄົນນີ້ ບໍ່ໄດ້ແລ້ວບັດນີ້ ໄດ້ຊິໄດ້ເປັນເມຍນີ້. ອັນນີ້ກໍ ເອົາໄດ້ບໍ່? ເອົາໄດ້ແລ້ວ ໜຶ້ງເຂົ້າແຕກເລີຍ ປຸ້ມປ້ຳປຸ້ມປ້ຳ. ບໍ່ໄດ້ພີ່ນ້ອງ. ມາພີ່ນ້ອງ ລອງຄືກັນນີ້. ເຕືອນຕາຕະແກງນະ ເອຕາຕະແກງເດີຕະໄລຍະ ເຢີຈາກຂະບຸນເຢີ. ໂອ້ຍ ກຳລັງ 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 ຕາຍແລ້ວ ເບິ່ງແຮງເດີ ຈະນຳມາກິນນີ້ ບໍ່ໄດ້ແລ້ວແມ່ຄົວນີ້ ເອີ້ນທົ່ວທີບນີ້. ຂໍອະນຸຍາດເດີພີ່ນ້ອງ ຢາກເຂົ້າ. ຈັກໂມງແລ້ວວະ? ໂອ້ 8 ໂມງຕົງ. ທີ່ຈິງກໍບໍ່ໄດ້ຢາກດອກ ກິນຊ່ວຍຢູ່ ແຕ່ວ່າເຫັນເຂົາກິນແລ້ວກໍລອງ ລອງຝີມືສາວໝໍ. ມາ ມາ ເຮີ້ຍ. ຄັນເຈົ້າບໍ່ກິນ ຂ້ອຍກໍກິນບໍ່ລົງເດ້ຜູ້ດຽວເດ້. ໂອ້ ຖ້ວຍບັກໃຫຍ່ຍັງກິນບໍ່ລົງ. ໂອ້ ແຊບ. ຈັບບະ ຍ່າງຖື ຄົນປິດຫຼັງເທີ ແລ້ວກໍເວົ້າແນວນັ້ນເວີຍ. ຈົນວ່າເພິ່ນວ່າແຊບ ບໍ່ແຊບສ່ຳຜູ້ສາວເກົ່າ ບໍ່ແຊບສ່ຳຜູ້ສາວເກົ່າ ເຮັດຕາຍແລ້ວບັດນີ້. ຊິວ່າມຶງໄດ້ກິນເທື່ອດຽວແຫຼະ. ແຊບ. ບໍ່ ກິນແບບງ່າຍໆ ບໍ່ເປືອງ. ມີເປືອງຫຼາຍແນວເນາະ. ແລ້ວເຂົາຜູ້ໜຶ່ງຫັ້ນໄດ້ຊື້ນຳ ບຸນ. ຕັບຫວານ ຕັບຫວານ. ໂອ້ ພີ່ນ້ອງ ສົດໆເລີຍ. ຊອຍຕັບຫວານ. ຂອງກິນຂຶ້ນກັບຜູ້ມັກ ຕອນໃຫຍ່ໆໂລດ. ນີ້ເດ້ ຕັດບໍ່? ປອດ ປອດ. ຕອນນີ້ພາກັນຕຳເຂົ້າເມົາ. ກວ່າຊິແຫຼກຍາກໄດ້ເຂົ້າໃໝ່. ກໍຄືເຂົ້າສຸກແລ້ວ. ຕອນນີ້ໃກ້ຊິແລ້ວແລ້ວນີ້. ທັງເບິດເທົ່າໃດວະ? 45 ພູດ ພູດລະ 200,000 ຄືຢູ່ 9 ລ້ານ. ໂອ້ ເອື້ອຍກໍມາບັດນີ້. ສະບາຍດີບໍ່ເບີຍ? ສະບາຍດີ. ເອົາຄືກັນບໍ່ ຫຼືບໍ່ໄດ້ເອົາ? ເອົາ. ຄິດວ່າບໍ່ໄດ້ເອົາ ຄິດວ່າບໍ່ໄດ້ເອົາ ໄປໃຫ້ກິນຢູ່ເຮືອນຂ້ອຍກໍໄດ້. ຖາມແມ່ກ່ອນ ຈົ່ງກັບອັນນັ້ນ ປັ້ນກັບພໍ່ສັນອີກ. ເອີ ບໍ່ປັ້ນກໍປະໃຫ້ພໍ່ແມ່ເຮັດກິນຢູ່ພຸ້ນ ເຈົ້າມາເຮັດກິນຢູ່ພີ້. ອໍ ຄົນລະ 100,000. ກິນແລ້ວບໍ່ເຂົ້າປຸ້ນ? ຍັງ. ເອີ ວ່າຍັງບໍ່ໄດ້ລອງ ແຊບຫຼືບໍ່? ຈັກໜ້ອຍຊິລອງເບິ່ງ ສີມືໃຜລະ? ຈັກມືໃຜ. ແລ້ວ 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 ພູດລະ 200,000 ຈັກແສນ 600,000 ແລ້ວບໍ່ນະ? 400,000 200,000 ເບິ່ງຈົນວ່າບໍ່ທັນນະ ຈັກໜ້ອຍນີ້. 200,000 ມັນກໍລົງແລ້ວນະ. ແລ້ວ ແລ້ວນີ້ 200,000 ພູດລະ 200,000 200,000 400,000 ເບິ່ງກ່ອນ 400,000. ອ້າຍ ເກັບເອົາບາດເດີ ຈອກຈ່າຍປະຢູ່. ສະບາຍດີ ສະບາຍດີ. ແຊບບໍ່ ກິນຄົນດຽວນີ້? ແຊບ. ຕາຍ ລູກສາວຫຼ້າເອື້ອຍນີ້ກິນໄປບໍ່ອາຍໃຜເລີຍ ກິນຄົນດຽວນີ້. ໂອ້ ກິນໃຫ້ເບິດເດີ ບໍ່ເບິດນີ້ໄໝ້ເດ້. ເບິດກໍປະ ບໍ່ແລ້ວ ເບິດ ບໍ່ເບິດນີ້ ເຈົ້າຕ້ອງຈ່າຍເງິນໃຫ້ຂ້ອຍໂລດ 20 ພັນ. ປາດ ພີ່ນ້ອງເອີຍ ກິນທາຫົວໜ້າຜາກ ຕາຍ ຕາຍແລ້ວ. ແຊບບໍ່ເຂົ້າປຸ້ນ? ແຊບ. ໃຜເຮັດນີ້? ໂອ້ໂຫ. ກວາດເຮືອນເຊົ້ານີ້ເອົາລົດອອກແຮະ. ຕອນນີ້ມາຮອດຂັ້ນຕອນການກິນແລ້ວບັດນີ້. ມາຮອດຊຶມ. ເອົາດຳ ລອງເບິ່ງຊອຍຈຸນີ້ ເປັນໃດ ຂຶ້ນມາເມືອງນອງຄັ້ງແລກ? ເປັນໃດ ຂຶ້ນມາເມືອງນອງຄັ້ງແລກ? ພໍຊິເອົາເມຍທາງນີ້ບໍ່ ຫຼືບໍ່? ບໍ່ໄຫວ. ບໍ່ໄຫວ ໄກໂພດ. ໂອ້ຍ 39 ກິໂລ ບ້ານດົງມາພີ້ນະ. ຫຼໍ່ເນາະ. ລົງບາງແຮງກວ່ານີ້ເນາະ. ໂອ້ ໂອ້ ໄປນັບທາງນີ້. ມາເມື່ອກີ້ພໍດີຮອດທາງອັນນັ້ນ ລົດໃຫຍ່ໄປກ່ອນ ຂີ້ຝຸ່ນ ໂອ້ ແຂງໆນີ້ ປຸ້ມເລີຍ. ໂອ້ ບໍ່ໄຫວຢູ່. ສາວໝອນໄດ້ກິນເຂົ້າຢູ່ບໍ່ແຕ່ເຊົ້ານີ້? ສະບາຍດີ ສະບາຍດີແມ່ຄົວຄົນຂີ້ຮ້າຍ. ສະບາຍດີ ສະບາຍດີ. ຄັນວ່າຄົນງາມກໍ ໂອ້ ບັກງາມໜຶ່ງ. ບໍ່ແຫຼະ. ງາມເນາະ. ໂອ້ ງາມກໍມີແຕ່ຂ້ອຍລະວ່າງາມ ຄົນອື່ນນີ້ເຂົາວ່າຂີ້ຮ້າຍ. ຍອມ. ເອົາຂີ້ຮ້າຍເກັບໄວ້. ທັນໄດ້ກິນເຂົ້າແຕ່ເຊົ້າມື້ນີ້ນະ. ເຈົ້ານະ? ຂ້ອຍບໍ່ໄດ້ກິນແລ້ວ ແຕ່ກິນຢູ່ ກິນເຂົ້າປຸ້ນ. ໂອ້ຍ ພວກເຈົ້າມີກິນເຂົ້າປຸ້ນຈົນໂທດໂທດ ທ້ອງຈັບ. ບັດເຈົ້າບໍ່ໜ້າຈັບເຄິ່ງກໍເອົານັ້ນ. ໄປເຄິ່ງຈັບຂ້ອຍກິນ. ເອີ ຢ່າແຫຼະ ຈົນນັ້ນຕຸ້ຍ ຕຸ້ຍແລ້ວຂີ້ຮ້າຍເດ້. ຂະໜາດສ່ຳນີ້ຍັງຂີ້ຮ້າຍ ຄັນຕຸ້ຍແຮ່ງຂີ້ຮ້າຍກວ່ານີ້ອີກ. ເບິດແລ້ວເນາະ ເວົ້າ ບໍ່ນີ້ ຂໍຢາມັນຄລັງເນາະ. ຕັບ ມະນາວ ຕັບມັນ ຕັບມະນາວໃຫ້ໜ້ອຍ. ມາເພຍ ມາເພຍ ໂອ້ ເປັນຕາແຊບເນາະ ຝີມືຂອງສາວໝອນ. ແຊບບໍ່ແຊບກໍບໍ່ຈັກ ແຕ່ວ່າເພິ່ນຕິດເຮືອນຄົວມາແຕ່ນ້ອຍ ຈົນເຖົ້າຍັງຕິດເຮືອນຄົວຢູ່. ຕຳດຳວ່າ ຕອນອັນນັ້ນເລີຍວ່າດຳ. ໄດ້ ຈະໄດ້ສັ່ງ ແຊບຢູ່ບໍ່? ໄດ້ທາງເຈົ້າພາບເຮົາ ຈັດເຕັມທີ່ເດ້ມື້ນີ້ນະ ສຸດສາຍ. ໂອ້ ມາເຮືອນແມ່ຍ່າຄັ້ງແລກເນາະ ຄືຢູ່ບໍ່? ຄືຢູ່ບໍ່? ຢາກກິນທອດໄຂ່ມື້ເວັນນີ້ ໝໍ້ກໍດຳ. ມື້ນີ້ມາເພໄດ້ ມື້ນີ້ຊິເປັນແນວໃດ? ຄຳຫ້ອງເຄັມ ຄຳສົກກະປົກເລີຍ ສະອາດສູນເລີຍ. ຕ້ອງມັນລອຍບໍ່ມີບໍ່? ມີຍັງ ມີເມຍແລ້ວບໍ່? ຍັງ ຍັງ ບໍ່ສົນໃຈເດ້ບໍ່? ມື້ນີ້ຕັ້ງແຕ່ເມຍກັບແລ້ວເນາະ. ຍັງໂສດຍັງຊິງເດີ ບ່າວດົງໃຫຍ່ເດີ ເມືອງເຊໂປນນີ້ ອາຍຸ 18 ປີເດີ 18 ປີ. ຂາຍຈາມ. ເອົ້າ ເຮັດຫຍັງດຽວນີ້? ເບິ່ງ ຈັບເບິ່ງດູ. ຂາຍຈາມ ໄປຂາຍຈາມ. ເອີ ໃຜໃຈດີກໍມາອຸດໜູນຊ່ອຍເດີ. ເຈົ້າຂາຍໄມ້ເທົ່າໃດນີ້? ໄມ້ 10 ພັນກີບ. ໄມ້ 10 ພັນກີບ. ບໍ່ແພງ ບໍ່ແພງ. ເຂົາເອົາສີ່ໄມ້ເທົ່າໃດ ສີ່ໄມ້ນີ້? ສີ່ໄມ້ 20 ພັນ. ໂອ້ ບໍ່ແພງ ບໍ່ແພງ. ເຫັນສູງ ລາຄາກັນເອງ ລາຄາກັນເອງ. ເຂົາເອີ້ນວ່າເຮັດແນວໃດນະ? ເຂົາເອີ້ນຫຍັງນີ້ນະ? ຊິ້ນສຽບໄມ້. ຊິ້ນສຽບໄມ້. ເອີ ໂອ້ ລາຄາກັນເອງ ບໍ່ແພງ ບໍ່ແພງ ໄມ້ 10 ພັນນະ. ເຄື່ອງປຸງຈະໃສ່ຫຍັງແດ່? ປາແດກ ແປ້ງນົວ? ບໍ່ ໃສ່ເກືອ. ເປັນຊ່າງເລີຍວ່າລາຍໄດ້ຕ່ຳບໍ່? ເອີ ເປັນຊ່າງລາຍໄດ້ຕ່ຳ. ແຕ່ລະມື້ນີ້ ຫ້າໄມ້ນີ້ເທົ່າໃດ? ມີສ່ວນຫຼຸດບໍ່? ຫ້າໄມ້ 20 ພັນ ຫ້າໄມ້. ໂອ້ ເອີ ຫ້າໄມ້ 25. ໄມ້ 10 ບໍ່ພໍເດີ ຈະໄປປີ້ງຊີ້ນບໍ່? ໄມ້ເທົ່າໃດ? ໄມ້ 10 ທຳນາບໍ່? ບໍ່ ສີ່ໄມ້ບໍ່ 20 ພັນ. ໃຜໃຈດີມາອຸດໜູນຊ່ອຍເດີ. ມາ ມາ ໄປປີ້ງໃຊ່ປະ? ໄປປີ້ງ. ເຊົາຕິ. ມີແຕ່ຜູ້ໆແຫຼະມານີ້. ເມົາແລ້ວໄປຫາຖ່າຍຮູບຖ່າຍຫາ. ໂອ້ ມີແຕ່ຄົນຫຼໍ່ໆເດ້ບັດນີ້. ຄັນບໍ່ຫຼໍ່ບໍ່ເປັນ. ລານີ້ມັນແຕ່ຮູ້ຈັກກັນຈັກປີແລ້ວ ຫາກໍມາເທື່ອດຽວນີ້ ມາເຮືອນນີ້ລາ. ເປີດໃຫ້ເຫັນແດ່ ໃຫ້ຜູ້ບ່າວເຫັນແດ່ ໃຫ້ຜູ້ບ່າວເຫັນແດ່ ຄວາມງາມນະ. ໃຫ້ຜົວມຶງເບິ່ງແດ່ຈັກແລງນະ. ພໍດີໝູ່ຄູ່ມາຫາກັນຈົນບ່າຍໂມງພີ່ນ້ອງເອີຍ. ຕອນນີ້ຊີ້ນຄວາຍກໍມາຮອດແລ້ວ. ມາກິນເບຍກ່ອນ. ນີ້ຊີ້ນຄວາຍ. ໃຫ້ດ່າຢູ່ຜູ້ດຽວນະ ມັນບໍ່ກິນ. ກິນໄດ້ເປັບຊີ ຊີ້ນຄວາຍ ສອງຈານ ກໍມີຕຳເຂົ້າປຸ້ນ ຕຳບັກຫຸ່ງ ຫຼາຍຢ່າງ. ກິນເບິດມື້ເລີຍນະມື້ນີ້ນະ. ສາຕູດ ສາຕູດ ກິນເບິດມື້. ອັນນີ້ກິນແຕ່ເຂົ້າປຸ້ນບໍ່ນີ້ນະ? ສາຕູດ. ອັນນີ້ໃຜນີ້ນະ? ອັນນີ້ໃຜ? ອັນນີ້ແມ່ນໃຜ? ອັນນີ້ນະ ຜູ້ສາວນ້ອຍ ລາວຄົນນ້ອຍ. ຜູ້ສາວນ້ອຍ ສາວນ້ອຍ ສາວນ້ອຍ. ຜູ້ສາວໃຫຍ່ເດ້? ຜູ້ສາວໃຫຍ່ຢູ່ໃສ? ຜູ້ສາວໃຫຍ່ນີ້ຍັງຫາບໍ່ພໍຢູ່. ສາວໃຫຍ່ຢູ່ໃສ? ບໍ່ມີຜູ້ສາວໃຫຍ່. ອາສະພອນບໍ່? ສາວໃຫຍ່ນະບໍ່? ແມ່ນ ແມ່ນ ຢາສະພອນບໍ່ເຮີ້ຍ? ເມືອງນອງ ຢູ່ເມືອງນອງ ເມືອງນອງ. ບໍ່ ອັນນັ້ນອະດີດ ອັນນັ້ນນະ ປັດຈຸບັນ ເຄີຍຟັງບໍ່? ໂອ້ຍ ເວົ້າບໍ່ໄດ້ແລ້ວດຽວນີ້ ປິດກ້ອງເລີຍ ເຂົ້າຢ່າງດຽວ ຈັກໃຜເລີຍກິນເຂົ້າບໍ່ແຊບນີ້ ຄືບໍ່ເອົາຕິບເຂົ້າມາເລີຍແຫຼະ. ມາເດີພີ່ນ້ອງ ຫຼັງຈາກກິນຊີ້ນງົວແລ້ວ ມາກິນຊີ້ນຄວາຍບັດນີ້. ເອົາ ໄມ່ເຊື່ອບັດນະ. ອໍ ເຮຍ ມາເຮືອນມຶງ ມຶງກໍບໍ່ຕີບາງນີ້. ເຊຍ ມັນໄມ່ເຊຍ ບໍ່ໄດ້ຂຶ້ນງ່າຍນະ. ບັດ ບັດ ບັດດຽວ ກູເບິດແລ້ວນະ ຈອງໄວ້. ໂອ້ຍ ຍັງບໍ່ໄດ້ ນີ້ກໍລາວນີ້ ຂອງຄົນໃໝ່ນີ້. ບໍ່ ເຈົ້າຍັງຄາ ໂຊໃນເບິດນີ້ ໂຊໃນ ກູຊິ ມຶງຍັງຄາຜູ້ບ່າວນີ້. ເປັນຈັ່ງໃດເຂົ້າປຸ້ນ ແຊບບໍ່? ແຊບຢູ່. ແຊບບໍ່? ຜ່ານບໍ່? ຜ່ານ ຜ່ານ ຜ່ານ. ຄິດວ່າບໍ່ຜ່ານ ບອກຄວາມຈິງເລີຍໄດ໋. ອີ່ຫຼີ ແຊບອີ່ຫຼີ. ແຊບຢູ່ເນາະ. ເມົາບໍ່ມື້ນີ້? ບໍ່ ທຳມະດາ. ເອີ ວ່າຄິດວ່າເຈົ້າບໍ່ເມົາ ວ່າໃຊ້ໂມຊົງແມ່ເຖົ້າ ຄັນເຈົ້າເມົາແລ້ວຢ່າແລ້ວ ໃຫ້ພັກຜ່ອນເນາະ. ທຳມະດານະ ທຳມະດາ. ກິນປະມານຈັກປ່ອງແລ້ວ? ແປດປ່ອງ. ແປດປ່ອງແລ້ວ. ໂອ້ ບ່າວເລາະກໍບໍ່ມາເນາະ ເອີ້ນກໍບໍ່ໄດ້ຍິນຊ້ຳ. ເບິ່ງເຮືອນໃດກໍເຕັມເບິດມື້ນີ້ນະ ແຂກຄົນຫຼາຍອີ່ຫຼີເດ້. ຢ່າມອງຈະບັງຢູ່ຊອກ ເຮົາກໍກິນຢູ່ນອກອີກບັດນີ້ ກິນນີ້ກິນຢູ່ໃນມັນຮ້ອນ. ມີພີ່ນ້ອງເພິ່ນມາຢ້ຽມມາຢາມຫຼາຍໆຄົນ ກິນຕັ້ງແຕ່ເຊົ້າຈົນເທົ່າຄ່ຳ ຕອນນີ້ 3 ໂມງປາຍ. ມາຕັດພາບຕອນເຊົ້າມື້ນີ້ ອາຫານຮຽບຮ້ອຍແລ້ວນີ້ ຊົ່ວໄກ່ ແກງໄກ່ ແກງກະດູກ ກັບເລືອດ ໃສ່ໝາກຜັກ ໜໍ່ຊານ ແລ້ວກໍໜຶ້ງໄກ່ ໜຶ້ງຫວາຍ. ຕອນນີ້ແຕ່ງແລ້ວສອງພາ. ມື້ນີ້ຝີມື ລວມຝີມືຂອງແມ່ ແລ້ວກະສາວມອນ ຈັດໜັກຈັດເຕັມ. ຕອນເຊົ້າຕື່ນແຕ່ດຶກ ຕອນແລງນອນດຶກ. ຕື່ນດຶກນອນສວຍ ແມ່ນແລ້ວບໍ່ເຂົາວ່າ ນອນດຶກຕື່ນສວຍ ນອນດຶກຕື່ນເຊົ້າ. ໄປຄ່ະ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ ແຈ່ວພ້ອມແລ້ວພີ່ນ້ອງເອີຍ. ມາ ໄປຍໍພາເຂົ້າໃຫ້ເດັກ ໃຫ້ແຂກກ່ອນ. ເອົາພາໜຶ່ງກໍພໍແຫຼະ ຄົນບໍ່ຫຼາຍ. ຄັນມາຈັ່ງນັ້ນອີກ ຍໍອີກ. ມື້ນີ້ເຊິ່ງເປັນມື້ສຸດທ້າຍແລ້ວ ມື້ນີ້ມີແຕ່ເຮົາກະແຂກຄົນມາກໍບໍ່ຫຼາຍ ຜູ້ໃດມາເຮົາກໍມີຫຍັງ ເຮົາກໍໃສ່ຕາມນັ້ນ. ມື້ວານນີ້ລວມໆກໍຄືງົວນະແມ່ນ 600,000 ພີ່ນ້ອງເອີຍ 600,000 ແລ້ວກໍຄວາຍ 904,000 ແລ້ວກໍເບຍບໍ່ຮູ້ຊື້ສອງລັງກໍເບິດ ພໍດີເອົາຕື່ມອີກລັງໜຶ່ງ ເປັນສາມລັງ. ແລ້ວກໍໄກ່ນີ້ບໍ່ຮູ້ວ່າຈັກໂຕ ເພາະບໍ່ຮຽງບໍ່ໄດ້ຄົວ. ມື້ວານນີ້ມີແຕ່ຂີ່ລົດໄປສົ່ງແມ່ເຖົ້າກັບປ້າຂອງສະໝອນຫັ້ນ ມາສົ່ງເພິ່ນ ເພາະເພິ່ນກໍຟ້າວວຽກ ກະຫຼາຍເຕີບແຫຼະພີ່ນ້ອງ ງົບໃນການໃຊ້ຈ່າຍ. ແລ້ວກໍມັນກໍເປັນການທີ່ວ່າເຮັດເພື່ອຕ້ອນຮັບແຂກຄົນທີ່ມາຢ້ຽມມາຢາມ ຄັນບໍ່ເຮັດກໍບໍ່ໄດ້ ເພາະຢູ່ບ້ານດຽວກັນ ແລ້ວກໍເຄີຍເຮັດກັນມາຕັ້ງແຕ່ກ່ອນພຸ້ນແຫຼະ ກໍປະຕິບັດກັນມາແບບນີ້. ທີ່ຈິງເຮັດກໍໄດ້ ບໍ່ເຮັດກໍບໍ່ເປັນຫຍັງ. ແລ້ວກະເລື່ອງຄ່າໃຊ້ຈ່າຍນີ້ກະອີງຕາມເຮົາມີ ຕາມກຳລັງເຮົາ ມີໜ້ອຍກະໃຊ້ໜ້ອຍກະໄດ້ ມີຫຼາຍກະໃຊ້ຫຼາຍ. ເຂົາກະບໍ່ໄດ້ກຳນົດວ່າຕ້ອງເທົ່ານັ້ນເທົ່ານີ້ ໄກ່ຫຍັງຄືກັນ ເຮັດກະໄດ້ ບໍ່ເຮັດກະໄດ້ ຄືເວົ້າຫັ້ນແຫຼະ. ຄັນມີແຂກຄົນຫຼາຍກະ ເຮົາກະບອກແຂກຄົນຫຼາຍ ຄືມື້ວານນີ້ກະຫຼາຍຄົນຢູ່ມາ ໝູ່ຄູ່ມາແຕ່ເມືອງແດ່ ໝູ່ຜູ້ຍິງຜູ້ຊາຍ ແລ້ວກະພີ່ນ້ອງກະຫຼາຍ ແຕ່ບໍ່ຮຽງບໍ່ໄດ້ຖ່າຍ ເຮືອນຄົວກະຈົນເຕັມພຸ້ນແຫຼະ. ແລະເຮືອນທາງໃນກໍເຕັມມື້ວານນີ້ ແຕ່ບໍ່ຮຽງນະ ຄັນມີງານແລ້ວກໍສ່ວນຫຼາຍຈະບໍ່ຄ່ອຍໄດ້ຖ່າຍ ເກງໃຈເຂົາເຈົ້າແດ່ ແລ້ວກໍເຮັດວຽກເຕັມທີ່ນະ ບໍ່ໄດ້ສົນໃຈນຳກອກນຳກອງ. ແລະຄລິບກໍຄືກັນ ລົງຊ້າແຮງດຽວນີ້ນະ ເພາະວ່າມັນເນັດຊ້າ ແລ້ວກໍບໍ່ມີເວລາຕັດຕໍ່ ບໍ່ມີເວລາຖ່າຍ ພີ່ນ້ອງເອີຍ. ເຂົາເຈົ້າກິນເກັ່ງອີ່ຫຼີພີ່ນ້ອງ ເພິ່ງສຽງທາງຫຼັງເຮືອນນີ້ ຍັງພາກັນຮ້ອງຄາຣາໂອເກະຢູ່ ສອງມື້ສອງຄືນ ແຕ່ບໍ່ຮຽງກໍບໍ່ໄດ້ກິນຄືເຂົາ ຫາກບໍ່ໄດ້ມີເວລາຖ່າຍ ແລ້ວກໍເມື່ອຍແດ່. ມື້ນີ້ກໍນອນພັກຜ່ອນໝົດມື້ ກໍເລີຍບໍ່ໄດ້ຖ່າຍຄລິບຕໍ່ເນື່ອງເລີຍ. ຈັ່ງໃດກໍຂໍອະໄພນຳພີ່ນ້ອງເດີ ທີ່ເຮັດຄລິບແບບສັບສົນນະ ບໍ່ໄດ້ຖ່າຍຕໍ່ເນື່ອງໃຫ້ພີ່ນ້ອງໄດ້ເບິ່ງ. ແຕ່ບໍ່ຮຽງກໍພະຍາຍາມເກັບພາບ ແລ້ວກໍລວບລວມເລັກໆນ້ອຍໆນະ ທຳທີ່ເຮົາຖ່າຍໄດ້. ກໍບໍ່ມີຫຍັງຫຼາຍພີ່ນ້ອງ EP ນີ້ກໍມີແຕ່ຊິບອກວ່າເປັນງານບຸນບ້ານ ທຸກໆປີເຮັດເທື່ອໜຶ່ງ ເຊິ່ງກໍເຮັດໄປຕາມງົບປະມານນັ້ນແຫຼະ ເລັກໆນ້ອຍໆ ພີ່ນ້ອງເອີຍ. ສຳລັບ EP ນີ້ກໍບໍ່ຮຽງກໍຂໍຈົບໄວ້ພຽງຊ່ຳນີ້ກ່ອນ ແລ້ວກໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຖ້າຕິດຕາມໃນ EP ໜ້າພີ່ນ້ອງ. ຂອບໃຈ ບາຍ.